ລົດລົ້ມບໍ່? ໂດຍ. ອໍ ເຈັບຢູ່ບໍ່? ອໍ ຫາກະເຫັນນີ້ແຫຼະ. ໂອ້ ໄຄແນ່ແຕ່ບໍ່ມີລົດໃຫຍ່ມາເນາະນ້ອງເນາະ. ໂດຍ. ພີ່ນ້ອງເອີຍ ເມື່ອວານນີ້ແກ່ຫຍັງເມື່ອວານນີ້ນະ? ແກ່ຢາງ ຢາງ ແກ່ຢາງ. ຢາງພາລານີ້ບໍ່? ຢາງໂບງ. ເອີ ຢາງໂບງ. ອໍ ແກ່ໄປໃຫ້ເຂົາເຈົ້າ ເຈົ້າຈ້າງເນາະ. ໂດຍ. ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເນາະ ມາພົບມາພໍ້ເນາະພີ່ນ້ອງກັບເຮົາຢູ່ທາງບ້ານນ້ອງສອນ ພີ່ນ້ອງເອີຍເນາະ. ໂອ້ໂທ້ ບໍ່ໄດ້ເຫັນນ້ອງສອນນີ້ກະຄ່ອນຂ້າງຊິດົນແຫຼະພີ່ນ້ອງເນາະ ຫຼາຍເດືອນແຫຼະເນາະ. ມາມື້ນີ້ ໂອ້ ເຮັດຫຍັງອັນນີ້? ສະບາຍດີນ້ອງສອນ. ໂອ້ໂທ້ ເຮັດຫຍັງອັນນີ້ ໜຸ່ມໂສດ? ອາຫານບ້ານໆນະ. ອາຫານບ້ານໆບໍ່? ໂອ້ ເປັນຕາແຊບເດ້ ອາຫານບ້ານໆກໍໄດ້. ຊິປົ່ນໝາກພິກບໍ່? ໂດຍ. ປົ່ນໝາກພິກກິນກັບອັນນີ້ເນາະ ລວກຜັກເນາະ. ໂດຍ. ໂອ້ ເກັບມາແຕ່ໃສນີ້ສອນ? ເຄື່ອງເອື້ອຍເອົາໃຫ້. ເພິ່ນຊິລວກຜັກອັນນ່າເນາະ. ໂດຍ. ອັນປົ່ນໝາກພິກ ແລ້ວກໍຕຳແບບວ່າໃສ່ໝາກເລັ່ນ ພີ່ນ້ອງເອີຍ. ໃສ່ໝາກເລັ່ນບໍ່ສອນ? ປົ່ນລ້າໆນີ້. ໂດຍ. ບໍ່ເຜັດບໍ່ໝາກພິກອັນນີ້ນ້ອງ? ເຜັດຄືກັນ. ເຜັດຄືກັນເນາະ. ໂດຍ. ອໍ ໝາກພິກຫຍັງອັນນີ້ ຄືໜ່ວຍປ້ອມຄັກແທ້? ບໍ່ຮູ້ລະ. ເອົາມາແຕ່ຫວຽດບໍ່ຈັກນີ້ເນາະ. ຄັກອີ່ຫຼີພີ່ນ້ອງ ຄືໝາກເລັ່ນນີ້ ໝາກພິກອັນນີ້ນະ. ໂອ້ ເຈົ້າໄປເຮັດຫຍັງຄູ່ມື້ນີ້ສອນ? ເຮັດວຽກຫຍັງຄູ່ມື້ນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງບໍ່? ໄປຫາຮັບຈ້າງເຂົາຢູ່. ເມື່ອວານນີ້ເບິ່ງໃນຄລິບຄືອັນນັ້ນລົດລົ້ມບໍ່? ໂດຍ. ອໍ ເຈັບຢູ່ບໍ່? ອໍ ຫາກະເຫັນນີ້ແຫຼະ. ໂອ້ ໄຄແນ່ແຕ່ບໍ່ມີລົດໃຫຍ່ມາເນາະນ້ອງເນາະ. ໂດຍ. ພີ່ນ້ອງເອີຍ ເມື່ອວານນີ້ແກ່ຫຍັງເມື່ອວານນີ້ນະ? ແກ່ຢາງ ຢາງ ແກ່ຢາງ. ຢາງພາລານີ້ບໍ່? ຢາງໂບງ. ເອີ ຢາງໂບງ. ອໍ ແກ່ໄປໃຫ້ເຂົາເຈົ້າ ເຈົ້າຈ້າງເນາະ. ໂດຍ. ລົດເທົ່າໃດເຂົາເຈົ້າຈ້າງ ຖ້ຽວເທົ່າໃດ? ໂລ ບໍ່ ແກ່ເປັນໂລ ໂລລະພັນ. ເອີ ເຂົາເຈົ້າໄລ່ເປັນໂລ. ໂດຍ. ອ້າຍຄິດວ່າເຂົາເຈົ້າໄລ່ເປັນຖ້ຽວ. ບໍ່. ໂລລະພັນກໍໄດ້ ຄະແນນວ່າ 10 ໂລກໍໄດ້ຫຼາຍເຕີບແລ້ວເນາະ. 350. ເຈົ້າແກ່ໃຫ້ໄດ໋. ເອີ ເຮົາລົ້ມບ່ອນນັ້ນ ໄກ ບໍ່? ແກ່ ພີ່ນ້ອງເອີຍເນາະ. ມັນພາດຕີນມັນນະ. ມັນສ່າຍແລ້ວຫວາລົດບໍ່? ຂ້ອຍເບິ່ງໃນຄລິບຄືເຫັນສ່າຍ. 300 ໂລ. ລົດສ່າຍແລ້ວລົ້ມບໍ່? ໂດຍ. ມັນບັງຄັບບໍ່ໄດ້ເນາະ. ແບບມັນຍອມແລ້ວ. ລົດຍອມ. ແບບມັນຕີນມັນແບນເລີຍເດ້. ບໍ່? ຕີນມັນຈັ່ງຊິແຕກ. ໂອ້ ພີ່ນ້ອງເອີຍເນາະ ດີແຕ່ຄົນບໍ່ເປັນຫຍັງເນາະ ເຈັບກໍເຈັບບໍ່ຫຼາຍເນາະ. ໂດຍ. ພີ່ນ້ອງເອີຍເນາະ ນ້ອງສອນເພິ່ນກໍສຽບແລ້ວແຫຼະເນາະ ເຈັບໝ່ອງຕີນລ້າໆເນາະ ສອນເນາະ. ໂອ້ຍ ໄຄແນ່ເນາະ. ໜຶ້ງຫຍັງຊະນີ້? ໜຶ້ງເຂົ້າ. ໜຶ້ງເຂົ້າ. ໂອ້ ພີ່ນ້ອງເອີຍ ໄປມື້ເຊົ້າເດ້. ເອີ ເອົາເນາະ ເຮັດຢູ່ເຮັດກິນພີ່ນ້ອງເອີຍເນາະ ທາງນ້ອງສອນວ່າແລ້ວ ເພິ່ນບໍ່ໄດ້ຊິມີຄອບຄົວຈັກເທື່ອ. ມີແລ້ວ ບໍ່ມີໃຜເອົາ. ບໍ່ມີໃຜເອົາ. ມີແລ້ວ. ໂອ້ ແລະບໍ່ຫາເອົາກໍບໍ່ມີແຫຼະເນາະ. ມີແຕ່ຢູ່ຜູ້ດຽວຕະຫຼອດ. ຢູ່ຜູ້ດຽວສະບາຍໃຈເນາະ ແມ່ນແລ້ວຫວາ? ສົມມຸດວ່າມີເມຍນີ້ ຕ້ອງເຮັດວຽກໜັກເດ້ສອນເອີຍ. ອັນນີ້ກໍໜັກກວ່າແລ້ວ. ຮະ? ອັນນີ້ກໍໜັກກວ່າແລ້ວ. ບໍ່? ຂໍອະນຸຍາດແດ່. ແບບໃດ ຖືວ່າມັນໜັກແບບໃດໃຫ້ນ້ອງ? ໜັກແລ້ວ ຫຼາຍສິ່ງຫຼາຍຢ່າງ ເຮັດວຽກຕະຫຼອດເນາະ ເຮົາຮັບພາລະ. ແບບວ່າເຮັດວຽກຫຼາຍ ນ້ອງສອນນະ ພີ່ນ້ອງເອີຍເນາະ. ພວກມັນພວກຫຍັງເຈົ້າຖອນຫຍ້າແລ້ວເບິດແລ້ວບໍ່? ແລ້ວ ແລ້ວ ແປນໝົດແລ້ວ. ດຸເນາະເຈົ້າເນາະ. ບໍ່ໄດ້ດຸແລ້ວ. ຮະ? ບໍ່ໄດ້ດຸ ກໍຢາກໄດ້ຫັ້ນ. ງາມຢູ່ບໍ່ມັນນະນ້ອງ? ງາມຢູ່. ງາມຢູ່ເນາະ. ໂດຍ ປີນີ້ຄືຊິໄດ້ຫຼາຍຢູ່ ນ້ອງສອນນີ້ ຫົວຄືຊິໃຫຍ່ຢູ່ມັນ ໜຶ້ງເຂົ້າກໍໜຶ້ງກິນເອງເລີຍ. ໂອ້ ໂອ້ ເຂົ້າໃໝ່ເນາະ ເຂົ້າເຈົ້າເນາະ. ໂດຍ. ອໍ ໂທ້ ຂາວດີເນາະນີ້ ຂາວພີ່ນ້ອງ. ອັນນີ້ ປາດໂທ້ ຫວ່ານແຕ່ຕອນນັ້ນພຸ້ນບໍ່ນີ້ສອນ? ໂດຍ. ພີ່ນ້ອງເອີຍເນາະ ໂອ້ ໝາກນີ້ກໍມີ ເຈົ້າຮ້ອງໝາກຫຍັງນີ້ສອນ? ເຈົ້າຮ້ອງໝາກຫຍັງນີ້? ໝາກອຶ ໝາກຫຍັງ? ໝາກຜັກລະຫວາ? ຜັກບອກຜັກບຸ້ງກໍມີພີ່ນ້ອງເອີຍເນາະ. ຊາຍໂສດນັ້ນນີ້ແຫຼະ ເຮັດກິນກໍເຮັດກິນເອງ. ສະບາຍເນາະ. ສະບາຍ ຢາກກິນຫຍັງກໍເຮັດເນາະ. ແນວໃດທີ່ມັນແຊບ ເຮັດແນວນັ້ນ. ລົດຍັງຂີ່ດີຢູ່ບໍ່? ຮະ? ລົດເຈົ້າຍັງຂີ່ດີຢູ່ບໍ່? ຂີ່ດີຢູ່. ປົກກະຕິຢູ່ຕິ? ໂດຍ. ນີ້ພີ່ນ້ອງເອີຍເນາະ ຖ້າໃຜໄດ້ນ້ອງສອນໄປເປັນສາມີນີ້ຄັກແລ້ວ. ໜຶ້ງເຂົ້າກໍເປັນ ບໍ່ແລ້ວ ຂີ້ຄ້ານເນາະ ພະເຈົ້າ. ໜຶ້ງເຂົ້າກໍເປັນ ເຮັດກິນກໍເປັນ. ເອົາ ຢ້ານແຕ່ເຈົ້າບໍ່ເອົາກັບເຈົ້າ. ເອົາໝົດແຫຼະ. ເວົ້າອີ່ຫຼີ ຜູ້ສາວບ້ານໃດຂອງເພິ່ນນີ້ສອນ? ຢູ່ໃດ? ຮະ? ຢູ່ໃດ? ວ່າຜູ້ສາວເຈົ້າຢູ່ໃສຂອງເພິ່ນນີ້? ບໍ່ຮູ້ແຫຼະ ມັນຍັງບໍ່ມັກ. ຍັງບໍ່ໄດ້ມີອີ່ຫຼີບໍ່? ມີ ມີຂີ້ລ້າຍຫັ້ນ. ຮະ? ມີຢູ່ແຕ່ຂີ້ລ້າຍຫັ້ນ. ເອົາ ຂີ້ລ້າຍກໍເຮົາມັກເນາະ ເຮັດແນວໃດ? ນະ ໄອ້ ກະເຈົ້າວ່າຂີ້ລ້າຍແຕ່ງາມເຮົາ ແມ່ນລະຫວາ ອ້າຍເວົ້າ. ໂດຍ. ຄົນບ້ານໃດ? ໃກ້ໆນີ້ແຫຼະ ຈັກບ້ານໃດກໍ ໃກ້ໆ ໃກ້ໆນີ້ບໍ່? ໂດຍ. ເອົາ ດີແລ້ວ ດີແລ້ວເນາະ. ປີນີ້ເຈົ້າເທົ່າໃດແລ້ວສອນ ອາຍຸ? 9 ແລ້ວ. ຊິ 20 ແລ້ວ. ໂດຍ ມື້ເຖົ້າແລ້ວຈັກໜ້ອຍ. ເຖົ້າ ບໍ່ເຖົ້າດອກ ຫາກະ 19 ນະ. ຍັງເປັນລຸງຂ້າງບ້ານບໍ່? ເປັນບ່າວເຖົ້າຂ້າງບ້ານແຫຼະຂ້ອຍ ຢ້ານເປັນບ່າວເຖົ້າຂ້າງບ້ານ. ເອົາເນາະ ເອົາ ພີ່ນ້ອງເອີຍເນາະ ຊາວເປັນປີເລີຍແລ້ວບໍ່? ໜຶ້ງເອົາແບບນີ້ເນາະ. ເອົາໜຶ້ງແລ້ວກິນແຊບ. ເຮົາຕົ້ມມັນບໍ່ໄດ້ແຊບປານໃດເດ້. ໜຶ້ງກິນແຊບກວ່າເນາະ. ແຊບ ແບບນ້ຳມັນບໍ່ໄດ້ຄາວປານໃດເດ້. ເອົາ ໂອ້ ຄັກເວີຍ ລາວເຮັດໜຶ້ງກິນລາວວ່າ ມັນຈັ່ງແຊບລາວວ່າ ລົດຊາດມັນຊິຕ່າງກັນຢູ່ເນາະ. ຕ່າງແຫຼະ. ຕ່າງກັບລວກບໍ່? ໂອ້ ລວກມັນຕ່າງ. ນີ້ແຊບຫຼາຍກວ່າ. ຄືບັດນີ້ ລືມຂ້ອຍແລ້ວບໍ່ຈັກອັນນີ້ເນາະ. ຫຍັງ? ເຈົ້າລືມຂ້ອຍແລ້ວບໍ່ຈັກ? ບໍ່. ຮູ້ຢູ່ບໍ່ ຂ້ອຍຊື່ຫຍັງ? ບໍ່ຮູ້ແຫຼະ. ຮະ? ບໍ່ຮູ້ແຫຼະ ດົນແລ້ວ. ລືມແຫຼະ ລືມໄວແທ້. ຈັກຊື່ຫຍັງ ຈື່ກັນແຫຼະ ນ້ອງສອນເດ້. ບ່າວຫຍັງເຈົ້າບໍ່ຕິ? ຮະ? ບ່າວຫຍັງເກາະ? ບ່າວຍາວ? ບໍ່ແມ່ນ. ບ່າວຫຍັງ? ໃກ້ໆ ໃກ້ຄຽງ. ບ່າວຫຍັງ? ບ່າວ ຈື່ແຕ່ໜ້າ ແຕ່ລືມໝົດແລ້ວຊື່. ບໍ່ໄດ້ມາຫາກັນດົນເນາະ. ໂດຍ. ບ່າວລາວສະຕູດິໂອ. ບ່າວລາວເນາະ. ລືມນະ. ໂອ້ ເນາະ ເຫັນບໍ່ ນ້ອງຊອດຈະບໍ່ຈື່ ເຫັນບໍ່ ໄປແລ້ວ. ເຮັດກິນເຂົ້າທ່ຽງພີ່ນ້ອງເນາະ. ເຮັດກິນແບບນີ້ຄູ່ມື້ເດ້ນີ້ເນາະ. ກິນເຂົ້າແຕ່ເຊົ້າກໍບໍ່ແຊບ. ຮະ? ກິນເຂົ້າແຕ່ເຊົ້າມັນບໍ່ແຊບ. ເຈົ້າຫາໄດ້ ຕ້ອງຕອນທ່ຽງຕິ? ໂດຍ. ແມ່ນຫັ້ນແຫຼະ. ອັນນີ້ເຂົ້າເຊົ້າຫຼືເຂົ້າທ່ຽງເຈົ້າ? ເຂົ້າເຊົ້າລະ. ເຂົ້າເຊົ້າ. ປາດໂທ້ ໂອ້ 12 ໂມງນີ້ໄດ໋. ໂດຍ. ຄັກເນາະ ລາວເຮັດພີ່ນ້ອງເອີຍເນາະ ບໍ່ໄດ້ອັນນັ້ນເລີຍ. ພວກຊີ້ນພວກຫຍັງກັບ ຖ້າໄດ້ກິນຜັກຫຍ້ານີ້ຄັກເນາະ. ມີສຸຂະພາບເດ້. ຮະ? ມີສຸຂະພາບກິນຜັກ. ສຸຂະພາບດີກິນຜັກ. ໂດຍ. ດີກວ່າອັນນັ້ນເນາະ ກິນຊີ້ນກະດີແບບໜຶ່ງອີກ ກິນຊີ້ນກະໄດ້ ດີແບບໜຶ່ງ ບັດມີເງິນ. ແຕ່ວ່າກິນຕະຫຼອດມັນບໍ່ມີແບບສາຍເລືອດເດ້. ຫຶ? ເລືອດເຮົາມັນບໍ່ດີຄືກັນເດ້. ແບບໃດ ຄວາມດັນມັນຂຶ້ນສູງບໍ່ ກິນຊີ້ນ? ໂດຍ. ກິນຕະຫຼອດ ເລືອດມັນບໍ່ໄດ້ເກີດ. ມັນບໍ່ໄດ້ເກີດ. ແບບມັນບໍ່ງາມເດ້ ກິນແບບເຄື່ອງທຳມະຊາດ ແບບເຄື່ອງຢູ່ໃນປ່າຫຍັງ ແບບເຄື່ອງທຳມະຊາດ ມັນມີແຮງເດ້. ຕ້ອງກິນຜັກກິນຫຍ້ານຳ. ໂດຍ. ກິນແຕ່ຂອງ ກິນແຕ່ພວກຊີ້ນພວກໄຂ ມັນເຮັດໃຫ້ໄຂມັນຫຼາຍ. ໂດຍ. ຊິມີແຮງມາແຕ່ໃສ? ແລະອີກຢ່າງໜຶ່ງກະ ມັນບໍ່ຄ່ອຍດີປານໃດດອກ ກິນຊີ້ນຫຼາຍກະໄດ້ເນາະ. ກິນຜັກຫຼາຍໆ ມັນຈັ່ງແບບ ລະບົບຂັບຖ່າຍມັນກະງ່າຍຫັ້ນນາເນາະ. ກິນຊີ້ນແລ້ວມັນຢາກອືດທ້ອງເດ້ ພວກໃດເປັນກະເພາະນະ ໂອ້ ຖືວ່າ ຜູ້ໃດກິນຫຼາຍເລີຍ ກິນຊີ້ນນີ້ ກິນມັນໆຫຍັງຕະຫຼອດ ເຫັນຕຸ້ຍເລີຍ. ແມ່ນ. ໄຂມັນກະຊິຫຼາຍ. ແບບຊຸມເຮົາບໍ່ໄດ້ຕຸ້ຍປານໃດ ແບບ ທຳມະດາຕິ ແບບກິນແບບປະແດ່ ກິນເຄື່ອງ ກິນພວກຜັກຫຼາຍໆເນາະ. ເນາະ ກິນເຄື່ອງບ້ານໆ ແນວບ້ານໆ ຂອງບ້ານໆ. ຊຸມເຈົ້າກໍກິນບໍ່ ພວກຂຽດພວກກົບ? ກິນ. ກໍໄປກ້ານຢູ່ບໍ່? ກ້ານ. ກໍພໍມີຢູ່ບໍ່ແຖວນີ້? ມີຢູ່. ມີສ່ຳພໍໄດ້ກິນ. ຂຽດນຸ່ງຂຽດນ້ອຍເນາະ. ໂດຍ. ນັ້ນຂອງບ້ານໆ ແຊບກິນເນາະ. ແມ່ນ. ແບບ ຂ້ອຍກໍມັກແບບນັ້ນແຫຼະ. ແບບເຮົາຊື້ນີ້ຈັກອາຫານຫຍັງ ເທື່ອກໍໝູຕາຍ ໄກ່ຕາຍ ເຂົາໃສ່ຢູ່ຫັ້ນໝົດ. ແມ່ນ ເນາະ ຮ້ອຍຢູ່ແລ້ວ. ຄັນວ່າ ມັນຕາຍ ມັນຕາຍພາກເດ້. ຄັນວ່າເຮົາອັນໃດເຮັດເອງກິນເອງ ແລ້ວກໍຄືວ່າແຫຼະ ມັນກໍແຊບ. ແຕ່ໄປຊື້ເພິ່ນກໍ ມັນກໍແຕກຕ່າງກັນນັ້ນແຫຼະ. ແຕກຕ່າງແລ້ວ. ຄັນເຮົາຂ້າເອງ ເຄື່ອງເຮົາຂ້າເອງ ມັນແຊບອີກກິນ. ໂຕກິນລອງກັບເຄື່ອງທີ່ເຮົາຊື້ຢູ່ຕະຫຼາດຢູ່ຫຍັງ ແຕ່ບໍ່ມີ ຜັກຄືຫຍັງຄືກັນແຫຼະນີ້ ຜັກເຮົາບໍ່ໄດ້ໃສ່ປຸຍເດ້. ມັນປອດສານພິດ. ບັດເຮົາໄປຊື້ຢູ່ໃນຮ້ານໃນຫຍັງນະ ເຂົາເຈົ້າຊື້ມາຂາຍຕໍ່ນະ ຈັກເຂົາເຈົ້າໃສ່ປຸຍຫຼາຍສ່ຳໃດອັນນັ້ນນະ. ຄືແບບຢາກກິນປອດສານພິດກໍປູກເອງ ຄືວ່າແຫຼະ ຄືຜັກຄືຫຍ້າອັນນີ້ນະ. ນີ້ຜັກທຳມະຊາດມາກິນແຊບ. ຂ້ອຍນະຢາກກິນຜັກກູດຂ້ອຍນະ. ແຕ່ຍາມນີ້ມັນຄືຊິຫາຍາກຢູ່ຂ້ອຍວ່າ ແມ່ນບໍ່? ແຮງມັນຄັກໄດ໋ຜັກໂຕນີ້ນະ ສານອາຫານຫຼາຍ. ຂ້ອຍມັກຜັກໂຕນີ້ກັບຜັກກູດກັບຜັກໂຕນັ້ນ. ຂ້ອຍບໍ່ມັກຜັກບຸ້ງຫັ້ນ ຂ້ອຍບໍ່ມັກປານໃດ. ຜັກບົ້ງບໍ່ມັກບໍ່? ດີສາຍຕາໄດ໋ຜັກບົ້ງ. ດີກໍດີແລ້ວ ຂ້ອຍບໍ່ມັກ ແຕ່ມັນເຮັດໄດ້ ມັນກັດກັດກັດ ຄືແບບບໍ່ໄດ້ສຸກມັນນະ. ສຸກກໍຄືບໍ່ໄດ້ສຸກແມ. ບໍ່ມັກບໍ່? ອັນນີ້ແບບສຸກອ່ອນເດ້ ແຊບ. ນັ້ນຄືບໍ່ໄດ້ສຸກ ໂຕກິນແລ້ວ. ອໍ ຜັກທີ່ບໍ່ມັກນີ້ຄືຜັກບຸ້ງບໍ່? ໂດຍ. ຜັກຢ່າງອື່ນນະກິນໄດ້ເບິດ? ກິນໄດ້. ນ້ອງສອນ ບໍ່ມັກປານໃດ ແບບມັນຄືບໍ່ໄດ້ສຸກຫັ້ນນະ. ອາເຈືອງຢູ່ເຮືອນບໍ່ເນາະ? ຢູ່ ຢ້ານລາວຢູ່ເຮືອນນັ້ນແຫຼະ. ເມຍລາວມາແລ້ວບໍ່? ຈັກແຫຼະ ບໍ່ຮູ້ຄືກັນ. ຈະບໍ່ໄດ້ໄປຫຼິ້ນນຳເພື່ອນບໍ່? ບໍ່ໄດ້ໄປແຫຼະ ເຮົາກໍວຽກງານຄືກັນ ວຽກຫຼາຍເນາະ. ຕ່າງຄົນຕ່າງວຽກ ບໍ່ແມ່ນໄປເລາະໄປຫຼິ້ນຕະຫຼອດ. ເອີ ຄືຢູ່ ຄືຢູ່ ນ້ອງສອນເນາະ ວຽກໃຜວຽກມັນແຫຼະເນາະ. ຍອມຮັບລາວຢູ່ວ່າລາວດຸ ວຽກລາວຫຼາຍ. ເມື່ອວານນີ້ກໍເຫັນໃນຄລິບວ່າຫຸ້ມຫ້ອມ ຫຸ້ມຫ້ອມ ໂອ້ຍ ພີ່ນ້ອງເອີຍເນາະ. ມື້ນີ້ພັກຜ່ອນກ່ອນ ມື້ນີ້ໄດ້ພັກຜ່ອນເນາະ. ໂດຍ ໃຄແດ່ໄດ້ເຈີນ້ອງເພິ່ນ ພີ່ນ້ອງເອີຍເນາະ. ພໍດີວ່າບ່າວບຸນເພິ່ນມາຫານ້ອງອີ່ຫຍັງ ມາຫານ້ອງແຊບໍ ກໍເລີຍໄດ້ລົງຢູ່ນີ້ ແວະມາຫານ້ອງສອນເພິ່ນ. ດົນໆພໍ້ກັນ ນ້ອງສອນຈົນບໍ່ຈື່ຊື່ແຫຼະພີ່ນ້ອງ ຈື່ແຕ່ໜ້າວ່າຊັ້ນ. ເພາະວ່າຫຼາຍເດືອນແລ້ວບໍ່ໄດ້ແວະນ້ອງສອນເນາະ. ກວ່າແລ້ວ. ເລີຍບໍ່ຈື່ຊື່ຕິເພິ່ນ ຈື່ແຕ່ບ່າວຈັນ ບ່າວອັນນັ້ນນັ້ນແຫຼະ ບ່າວເຜິ້ງນັ້ນແຫຼະ. ໂດຍ. ບ່າວຊຽງ ບ່າວຊຽງແວະດຸເນາະ. ຕະກີ້ຍັງແວະດຸຢູ່ ຊ່ວງເຮັດເຮືອນອາເຈືອງນະ. ອັນນີ້ກໍດົນໆໄດ້ພໍ້ກັນພີ່ນ້ອງເອີຍເນາະ. ນີ້ກໍຍັງເຈັບ ຢູ່ດີມີແຮງຄືເກົ່າເນາະ. ລົ້ມມື້ວານນີ້. ເອີ ແມ່ນແລ້ວ ມັນກໍເຈັບເປັນທຳມະດາ. ຖືກກັບ ແມ່ນ ສະໝອງນັ້ນເດ້ ກັບຫີນຢູ່ທາງຫັ້ນ. ເຮັດຕຶບບາດດຽວ ລົ້ມພັດລົ້ມໃສ່ໝ່ອງອັນນີ້ຊ້ຳເນາະ ໝ່ອງທາງລາດຢາງຊ້ຳເນາະ. ເຈັບ. ຫົວເຂົ່າແຕກບໍ່? ບໍ່ໄດ້ແຕກ. ບໍ່ໄດ້ແຕກ. ໃຄແນ່ແຕ່ເຈົ້າໃສ່ໂສ້ງຂາຍາວຢູ່ເນາະ. ຢ້ານແຕ່ເວລາເຮົາລົ້ມແລ້ວ ຢ້ານແຕ່ໜ້າເຮົານີ້ແຫຼະ ຂ້ອຍ ແຖວໜ້າແຖວຫຍັງ ນີ້ຖືກໜ້ອຍດຽວນັ້ນ. ອີຫຍັງ ມັນບາດໜ້ອຍໜຶ່ງ ເບກຫັ້ນເດ້ ເລກລົດຫັ້ນຖືກ. ຫາກໍເຫັນ ໝ່ອງເຂົ້າເກຍມັນ. ໂດຍ. ໄປມາອາບນ້ຳບັດແສບຕິ. ໂອ້ ແສບຢູ່ບໍ່ອາບນ້ຳ? ແສບແຫຼະ. ເອີ ບໍ່ໄດ້ກິນຢາບໍ່? ບໍ່ໄດ້ສັກຢາບໍ່? ບໍ່. ຫຼືວ່າມັນ ຢ້ານມັນເຈັບຢູ່ຂ້າງໃນເດ້. ໂດຍ. ແຖວນີ້ບໍ່ໄດ້ຖືກຫຍັງກະທົບບໍ່? ແຖວເອິກແຖວຫຍັງນີ້? ນີ້ໜ້ອຍດຽວນີ້ຊິ. ອໍ ໂປກໜ້ອຍໜຶ່ງ. ເອີ ໃຫ້ຕຶກບາດດຽວເດ້. ເອີ ມັນບໍ່ບາດນີ້. ເປັນແຜເລີຍ. ມັນທັບກັບລົດນັ້ນເດ້. ເອົາ ໂອເຄ ຊະ ໄປປະແລ້ວເດີ. ໂດຍ ໂດຍ ໂດຍ. ດຽວໄປຫາອາເຈືອງກ່ອນເດີ ກິນເຂົ້າແຊບໆ ນ້ອງສອນ. ໂດຍ. ພີ່ນ້ອງເອີຍເນາະ ແບບດົນໆພໍ້ກັນກັບນ້ອງສອນເນາະ. ໂດຍ. ມາຈົນນ້ອງສອນອັນບໍ່ຈື່ຊື່ ພີ່ນ້ອງເອີຍເນາະ. ປາດໂທ້ ນ້ອງສອນວ່າເນາະ ຈັກໄປທາງໃດວ່າຊັ້ນ. ຊ່ວງນີ້ກໍຢູ່ບ້ານອັນນັ້ນເດີ ຢູ່ບ້ານກະດັບຊ່ວງນີ້. ເອົາ ຢູ່ດີມີແຮງພີ່ນ້ອງ ພົບພໍ້ກັນຄລິບໜ້າຄລິບໃນເດີເນາະ. ສະບາຍດີ ພົບກັນໃໝ່ພີ່ນ້ອງເອີຍເນາະ.